ເອົາ ສະບາຍດີນັກຮຽນທຸກໆຄົນ. ມື້ນີ້ເຮົາມາຮຽນກ່ຽວກັບວິຊາເຄມີສາດເນາະ. ໃນນີ້ຈະເວົ້າໃນເລື່ອງຂອງກາສປະສົມ. ເອົາ ເຮົາໄປເບິ່ງໂຈດນຳກັນ. ກາສປະສົມ ໂຈດເພິ່ນບອກວ່າ ກາສປະສົມລະຫວ່າງໂປຣປານກັບ CX-H2Y ເຊິ່ງບໍ່ຮູ້ຈັກສູດເລື່ອງ CX-H2Y ເນາະ ເຊິ່ງມີ 60% ແລະ 40% ທາງດ້ານມວນສານ. ເມື່ອນຳກາສປະສົມນີ້ມາ 10 ກຣາມ ເຜົາໄໝ້ກັບອາກາດທີ່ມີອົກຊີເຈນຫຼາຍເກີນພໍ ພົບວ່າເກີດ CO2 29 ກຣາມ ແລະ ນ້ຳ 18.8 ກຣາມ. ຈົ່ງຊອກຫາສູດຂອງ CX-H2Y. ໃນນີ້ບັນຫາເຮົາຕ້ອງໄຈ້ແຍກໃຫ້ມັນອອກນະ. ເພິ່ນບອກວ່າ C3H8 ກັບ CX-H2Y ມີ 60% ແລະ 40% ທາງດ້ານມວນສານ. ໝາຍຄວາມວ່າຢູ່ໃນກາສປະສົມຫັ້ນ 100% ໃດໜຶ່ງ ມັນຈະມີ 60% ແມ່ນຂອງໂປຣປານ ແລະ 40% ແມ່ນຂອງ CX-H2Y. ແຕ່ວ່າໃນກາສປະສົມມັນລວມມີຢູ່ 10 ກຣາມໃດໜຶ່ງ. ພວກນ້ອງຕ້ອງມາຫາໃຫ້ໄດ້ວ່າໃນ 10 ກຣາມມັນຈະປະກອບມີ C3H8 ຈັກກຣາມ ແລະ CX-H2Y ຈັກກຣາມ. ຈະມາຫາໄດ້ແນວໃດ? ມາຫາໄດ້ຈາກເປີເຊັນທາງດ້ານມວນສານຕົວນີ້ເອງນະ. ເອົາໄປຫາມວນສານລະຫວ່າງ C3H8 ກັບ CX-H2Y ກ່ອນ. ໃນກາສປະສົມນະ ພວກເຮົາກໍຂຽນວ່າ ໃນກາສປະສົມ ໃນກາສປະສົມຫຍັງ? ກາສປະສົມ C3H8 ບວກກັບ CX-H2Y ຕົວນີ້ຫັ້ນນະ ລວມກັນເທົ່າໃດ? ລວມກັນອອກຢູ່ 10 ກຣາມ ເຊິ່ງວ່າ 10 ກຣາມໃນນັ້ນມີຢູ່ 100% ທາງດ້ານມວນສານ ແມ່ນບໍ່? 100%. ດັ່ງນັ້ນມັນມີ 60% ແມ່ນຂອງຫຍັງ? ແມ່ນຂອງ C3H8 ແລະ 40% ແມ່ນຂອງ CX-H2Y. ເພິ່ນກໍຕີລູກສອນກັບຄືນ. ບາດນີ້ພວກເຮົາຈະໝາຍເປັນ x ເປັນ y ກໍແລ້ວແຕ່ນະ. ແລ້ວພວກເຮົາກໍໄປຖອນເອົາຄ່າຂອງ x ກັບ y. ຄ່າຂອງ x ເທົ່າກັບເທົ່າໃດ? ຄ່າຂອງ x ເທົ່າກັບ 60 ຄູນໃຫ້ 10 ຫານ 100 60 ຄູນ 10 ອອກ 600 ຫານ 100 ກໍອອກ 6 ກຣາມນະ 6 ກຣາມ. 40 ຄູນ 100 ອອກຢູ່ 400 400 ຫານ 100 ອອກ 4 ກຣາມ. ສະແດງວ່າໃນກາສປະສົມ 10 ກຣາມ ປະກອບມີໂປຣປານຢູ່ 6 ກຣາມ ແລະ CX-H2Y ຢູ່ 4 ກຣາມ ລວມກັນຈຶ່ງອອກ 10 ກຣາມຄືເກົ່າ. ບັນຫານີ້ເຮົາໄດ້ລະ ລະຫວ່າງມວນສານຂອງໂປຣປານກັບ CX-H2Y ແລະ ພໍພຽງໄປຫາສູດ ໂຈດເພິ່ນຕ້ອງການຊອກຫາສູດເນາະ. ອາຈານເຊື່ອວ່ານ້ອງໆທຸກຄົນປະມານ 60% ຕ້ອງມາຫາແນວໃດ? ຕ້ອງໄປຂຽນສົມຜົນປະຕິກິລິຍາເຄມີ ແລ້ວໄປສ້າງລະບົບສົມຜົນ ຫາຄ່າຂອງ x ກັບ y ໄປແກ້ລະບົບສົມຜົນຕົວນັ້ນຕາມພື້ນຖານຄະນິດ. ແຕ່ອາຈານຄິດວ່າວິທີນັ້ນກໍຖືກຢູ່ ແຕ່ມັນຈະຍາວເກີນ ເສຍເວລາ. ອາຈານໄປບອກພວກນ້ອງແກ້ວິທີແບບນີ້ນະ. ຈົບນະ ມວນສານຂອງໂປຣປານກັບມວນສານຂອງ CX-H2Y ໄດ້ລະ. ພວກນ້ອງກໍໄປຂຽນສົມຜົນປະຕິກິລິຍາຄືອາຈານເວົ້າຫັ້ນ. ສິ່ງທີ່ສຳຄັນທີ່ສຸດໃນການເຜົາໄໝ້ ພວກນ້ອງຕ້ອງຈື່ວ່າ ຖ້າຫາກໂຈດບອກມາຕົງໆຈັ່ງຊີ້ ມັນມີ CO2 ເກີດຂຶ້ນ ສະແດງວ່າການເຜົາໄໝ້ຕົວນັ້ນຕ້ອງເຜົາໄໝ້ສົມບູນແບບເລີຍນະ. ແຕ່ບາງເອກະສານ ຫຼື ບາງຂໍ້ ເພິ່ນຈະເຜົາໄໝ້ໄດ້ CO ຫຼື ໂມໂນອອກຊິດຄາບອນນະ ສະແດງວ່າການເຜົາໄໝ້ຕົວນັ້ນມັນບໍ່ໄດ້ເກີດສົມບູນນະ. ນ້ອງຈື່ນະ ເພາະລັກສະນະຂອງການເຜົາໄໝ້ທາດປະສົມໄຮໂດຣຄາບອນ. ເອົາ ໄປຂຽນສົມຜົນການເຜົາໄໝ້ນະ ຂຽນສົມຜົນການເຜົາໄໝ້ອອກມາ. ເອົາ ໂປຣປານຕົວນີ້ໄປປະຕິກິລິຍາກັບອົກຊີເຈນນະ ໄປປະຕິກິລິຍາ ເພິ່ນຈະຂຽນເດນຕາ ເດນຕາກໍຄືຄວາມຮ້ອນນະ. ບາງເອກະສານເພິ່ນຈະຂຽນເປັນ T ແລ້ວແຕ່ນະ ເພິ່ນຈະຂຽນຕົວ T ນະ ຫຼື ເດນຕາກໍແລ້ວແຕ່. ອັນນີ້ເປັນສັນຍະລັກຂອງຄວາມຮ້ອນນະ. ຫຼັງຈາກຂຽນສົມຜົນແລ້ວປັບ ຕ້ອງມາຊັ່ງຊາໃຫ້ມັນຈາວເນາະ. ເອົາ ອົກຊີເຈນ ສອງ ສາມ ຫົກ ບວກໃຫ້ ສີ່ ກາຍເປັນ 10 ຕ້ອງຄູນຫ້າໄປເນາະ. ເອົາ ໄປຫາມວນສານຂອງຕົວນີ້ກ່ອນ. ມວນສານຂອງໂປຣປານ ມວນສານໂມເລກຸນອອກຢູ່ 44 ກຣາມນະ. ມວນສານໂມເລກຸນ ມັນມີເທົ່າໃດ? 3 ຄູນໃຫ້ 44 ກຣາມ ອັນນີ້ມີ 4 ຄູນໃຫ້ 18 ກຣາມ. ບາດນີ້ໂຈດ ຕາມເມື່ອກີ້ເຮົາຊອກແລ້ວ ໂປຣປານນີ້ມີຈັກກຣາມ? ມີ 6 ກຣາມເນາະ 6 ກຣາມຂອງໂປຣປານ. ອັນນີ້ພວກນ້ອງຈະໝາຍເປັນ A ເປັນ B ກໍແລ້ວແຕ່ນະ. ກໍໄປຖອນເອົາຄ່າຂອງ A ຈະເທົ່າກັບເທົ່າໃດ? A ຈະເທົ່າກັບ 44 ຫານ 44 ອອກຢູ່ 1 1 ຄູນໃຫ້ 6 ຄູນ 3 ອອກ 18 ກຣາມນະ. ແລ້ວຄ່າຂອງ B B ອອກຢູ່ເທົ່າໃດ? B ຈະເທົ່າກັບ 6 ຄູນໃຫ້ 4 ຄູນໃຫ້ 18 ມາຫານ 44 ແຕ່ 4 ມາທອນໃຫ້ 44 ຍັງເຫຼືອ 11 ແລ້ວຈະເທົ່າກັບ 6 ຄູນໃຫ້ 18 ນະ 18 ຫານໃຫ້ 11 ອອກຢູ່ເທົ່າໃດ? 18 ຄູນ 6 ອອກຢູ່ 108 ນະ 108 ຫານ 11 ອອກຢູ່ປະມານ 9.82 ກຣາມນະ. ພວກນ້ອງໄປຄູນນະ ໄປຫານເອງນະ ຕົວນີ້ນະ. ແລ້ວບາດນີ້ໂຈດບອກວ່າ CO2 ເກີດມາເປັນ 29 ກຣາມ ແລະ ນ້ຳເກີດມາເປັນ 18.8 ກຣາມ. ສະແດງວ່າ CO2 ທີ່ເກີດເປັນ 29 ກຣາມຫັ້ນນະ ຕ້ອງເປັນ CO2 ທີ່ເກີດມາຈາກໂປຣປານ ກັບ CO2 ທີ່ເກີດມາຈາກເສດອີກຫັນປານນະ ລວມກັນຈຶ່ງອອກເປັນ 29 ກຣາມ. ດຽວນີ້ອາຈານຈະຂໍຂຽນຈັ່ງຊີ້ ອາຈານຂຽນວ່າ ມວນສານຂອງ CO2 ທີ່ໄດ້ຈາກອີກຫັນປານ ຈະເທົ່າກັບເທົ່າໃດ? ມວນສານລວມຂອງສອງຕົວທີ່ລວມເຂົ້າກັນອອກຢູ່ 29 ກຣາມ ແຕ່ມວນສານຂອງ CO2 ທີ່ໄດ້ຈາກໂປຣປານມັນເທົ່າກັບເທົ່າໃດລະ? ເທົ່າກັບ 18 ກຣາມ. ດັ່ງນັ້ນ ມວນສານຂອງ CO2 ທີ່ໄດ້ຈາກເສດອີກຫັນປານຕ້ອງເທົ່າກັບ 29 ກຣາມ ໄປລົບໃຫ້ຫຍັງ? 18 ກຣາມ ອອກຢູ່ເທົ່າໃດ? ອອກຢູ່ 11 ກຣາມ. ອັນນີ້ກໍຄືມວນສານຂອງ CO2 ທີ່ເກີດມາຈາກເສດອີກຫັນປານນະ ແລະ ມວນສານຂອງນ້ຳທີ່ໄດ້ຈາກຫຍັງ? ໄດ້ຈາກເສດອີກຫັນປານ ຈະເທົ່າກັບເທົ່າໃດ? ມວນສານລວມຂອງນ້ຳຂອງທັງສອງຕົວອອກເທົ່າໃດ? ອອກຢູ່ 18.8 ນະ 18.8 ນະ 18.8 ກຣາມ ໄປລົບໃຫ້ຫຍັງ? 9.82 ກຣາມ ອອກຢູ່ເທົ່າໃດ? ອອກຢູ່ 8.98 ກຣາມນະ ອອກຢູ່ 8.98 ກຣາມ. ອັນນີ້ກໍຄືມວນສານຂອງນ້ຳທີ່ເກີດມາຈາກເສດອີກຫັນປານນະ. ບາດນີ້ພວກນ້ອງໄດ້ຈັ່ງຊີ້ແລ້ວ ພວກນ້ອງກໍໄປຂຽນສົມຜົນການເຜົາໄໝ້ຂອງຫຍັງ? ຂອງເສດອີກຫັນປານ. ສົມຜົນການເຜົາໄໝ້ຂອງເສດອີກຫັນປານ ອາຈານຂໍລຶກເທິງອອກນະ. ອັນນີ້ແລ້ວນະ. ໄປຂຽນສົມຜົນການເຜົາໄໝ້ຂອງເສດອີກຫັນປານ. ເສດອີກຫັນປານບວກຫຍັງ? ບວກກັບອົກຊີເຈນ. ອັນນີ້ອາຈານຂໍສັ້ນໆໄປກ່ອນເລີຍນະ. ອັນນີ້ເປັນສົມຜົນມາດຕະຖານຂອງການເຜົາໄໝ້ທາດປະສົມໄຮໂດຣຄາບອນນະ. ພວກນ້ອງກໍຄຳນວນເອົາມາເລີຍ. ຫຼາຍໆຄົນອາດຈະເອົາມວນສານຂອງຕົວນີ້ໄປຫານະ ແຕ່ອາຈານບໍ່ຫາຈັ່ງຊັ້ນ ມັນຈະເສຍເວລາເນາະ. ນ້ອງໆບາງຄົນອາດຈະເຮັດເປັນມວນສານຂອງເສດອີກຫັນປານເທົ່າກັບ 12 X ບວກ Y ເທົ່າກັບເທົ່າໃດ? 44 X ກຣາມຂອງ CO2 ເທົ່າກັບ 9 Y ກຣາມຂອງນ້ຳ ແລ້ວຈຶ່ງເອົາ 4 ກຣາມໄປທຽບກັບມັນ. ແຕ່ຍາວນະ ແຕ່ຍາວ. ອາຈານເຮັດຈັ່ງຊັ້ນ ອາຈານເຮັດຈັ່ງຊີ້ເລີຍ. ອາຈານ 44 X ກຣາມນີ້ນະ ມີເທົ່າໃດ? ມີ 9 Y ກຣາມຂອງນ້ຳ. ດຽວນີ້ອາຈານມີເທົ່າໃດ? ອາຈານມີ CO2 ເທົ່າກັບເທົ່າໃດ? 11 ກຣາມ. ຂອງນ້ຳມີເທົ່າໃດ? ຂອງນ້ຳມີຢູ່ 8.98 ກຣາມ. ພວກນ້ອງຄົ້ນຄວ້າອອກມາທຳມະດາ. ເປັນຫຍັງອາຈານຈະເຮັດຈັ່ງຊີ້? ເພາະອາຈານຈະໄປຫາອັດຕາສ່ວນທີ່ງ່າຍດາຍທີ່ສຸດເລີຍ. ເອົາຄົ້ນຄວ້າອອກມາ ພວກນ້ອງກໍຈະໄດ້ເປັນ 8.98 ຄູນໃຫ້ 44 X ເທົ່າກັບເທົ່າໃດ? ເທົ່າກັບ 9 Y ຄູນເທົ່າໃດ? ໂອ້ 9 Y ຄູນໃຫ້ 11. ບາດນີ້ພວກນ້ອງຈະໄດ້ອັດຕາສ່ວນອອກມາເປັນເທົ່າໃດ? ອາຈານຫານະ ອາຈານອັດຕາສ່ວນ x ຕໍ່ y ອາຈານກໍຈະໄດ້ເປັນ 9 ຄູນ 11 ຫານຫຍັງ? ຫານໃຫ້ 8.9844 ນະ. ພວກນ້ອງສ້າງອັດຕາສ່ວນຕົວນີ້ອອກມາ ຫຼືບາງຄົນອາດຈະເຮັດຈັ່ງຊີ້ ຖ້າຫາກບໍ່ຢາກໄດ້ອັດຕາສ່ວນຈັ່ງຊີ້ອອກມາ ບາງຄົນເຮັດຈັ່ງຊີ້ ເອົາ 8.98 ໄປຄູນໃຫ້ 44 ມາຫານໃຫ້ 9 ຄູນ 11 ນະ ຫານໃຫ້ 99 ມັນຈະອອກເປັນຈັ່ງຊີ້ ອອກຢູ່ປະມານ 3.99 ນະ x ເທົ່າກັບ y ເລີຍ. ແຕ່ 3.99 ອາຈານຂໍຂຽນເປັນເລກຖ້ວນ ກໍຄື 4 ແມ່ນບໍ່? 3.99 ອາຈານຂໍຂຽນເປັນເລກຖ້ວນນະ ອາຈານຂຽນເປັນ 4x ເທົ່າກັບ y ແລ້ວອາຈານຈຶ່ງສ້າງເປັນອັດຕາສ່ວນ x ຫານ y ເທົ່າກັບເທົ່າໃດ? 1 ຫານ 4 ນັ້ນເອງ. ຮອດຂັ້ນຕອນນີ້ເປັນຂັ້ນຕອນເສດສ່ວນງ່າຍດາຍທີ່ສຸດ ຫຼືວ່າອັດຕາສ່ວນຂອງ 1 ຕໍ່ 4 ອັດຕາສ່ວນ 1 ຕໍ່ 4 ໂດຍເຮົາທີ່ບໍ່ຫານຕໍ່ໄປອີກ ເຮົາຕ້ອງຫາຮັກສາເປັນຈຳນວນຖ້ວນນະ. ການຂຽນຄ່າຂອງ x ກັບ y ໃນທາດປະສົມຮີໂດຣຄາບອນ ຫຼືຈຳນວນອະຕອມຂອງຄາບອນກັບຮີໂດຣເຊນ ຕ້ອງຂຽນເປັນເລກຖ້ວນໄວ້ສະເໝີ. ດັ່ງນັ້ນອາຈານກໍສະຫຼຸບໄດ້ວ່າ ຈາກເສດສ່ວນງ່າຍດາຍຕົວນີ້ທີ່ສຸດ ອາຈານຈະໄດ້ວ່າເປັນ x ເທົ່າກັບ 1 y ເທົ່າກັບ 4 ຈະໄດ້ສູດອອກມາເປັນ CH4 ກໍຄືເມຕານເນາະ ເມຕານ ກາສເມຕານເນາະ. ສຳລັບຂໍ້ນີ້ຈົບສ່ຳນີ້. ຜູ້ໃດມີບັນຫາແນວໃດກໍອິນບັອກມາຫາອາຈານນະ ຖາມທີຫຼັງກໍໄດ້. ໂອເຄ ຂອບໃຈ.